ກາບທັກທາຍສະບາຍດີເດີ້ ພໍ່ແມ່ພີ່ນ້ອງ ມາພົບພໍ້ກັບສາວນາງອີກແລ້ວ ມື້ນີ້ກະເນາະ ນ້ອງກະແຕເພິ່ນກະມາຫາຂຶ້ນເຮືອນ ສາວນາງກະຄືຊິບໍ່ໄດ້ຢູ່ ເພາະວ່າສາວນາງກະຄາໄປວຽກ ພໍ່ແມ່ພີ່ນ້ອງ ເພາະວ່າວຽກອັນດອງຫຼານຢູ່ເມືອງໄທ ພໍ່ແມ່ພີ່ນ້ອງ. ສາວນາງກະຊິຂວມໄປໄທມື້ນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າມື້ອື່ນເພິ່ນກະກິນດອງເນາະ ວັນທີ 26 ມື້ນີ້ວັນທີ 25 ສາວນາງຊິຂວມໄປວັນທີ 25 ໄປກັບແຂກນ້ອຍ ເພາະວ່າໄປເຮັດຊ່ວຍວຽກຊ່ວຍງານ ເພາະວ່າເອື້ອຍນ້ອງກັນ ອັນນ້ອງຂອງແມ່ ພໍ່ແມ່ພີ່ນ້ອງ ສາວນາງກະປະບໍ່ໄດ້ເນາະ ກະຕ້ອງໄດ້ໄປຫາເພິ່ນ ພໍ່ແມ່ພີ່ນ້ອງ ເພິ່ນຮອດແລ້ວກະໄດ້ ສາວນາງກະຊິໄປຊ່ອຍນ້ອງກະແຕກ່ອນ ເພາະວ່າສາວນາງກະບໍ່ມີຫຼາຍດອກຊ່ອຍກະ ເພາະວ່າເງິນຄຳເຮົາກະບໍ່ໄດ້ຫາຊ່ວງນີ້ ເພາະວ່າສາວນາງກະຊ່ອຍຊ່ຳມີ ພໍ່ແມ່ພີ່ນ້ອງ ກະຊິຊ່ອຍ 20,000 ກີບ ເພາະວ່າເຮົາກະຍັງມີທາງໄປ ຄ່າລົດຄ່າລາງອີກ ມັນກະຄົງຊິໃຊ້ອັນນັ້ນ ແຕ່ໄປເຮັດບັດຂາວ ສາວນາງກະບໍ່ຮູ້ວ່າຊິເສຍເທົ່າໃດເນາະ ສາວນາງກະຊິໄປໃຫ້ນ້ອງເພິ່ນກ່ອນ ຊິໄປຊ່ອຍກ່ອນ ເພາະວ່າສາວນາງບໍ່ໄດ້ຢູ່ ພໍ່ແມ່ພີ່ນ້ອງ. ເຮັດຫຍັງ? ສະບາຍ ສະບາຍ. ໂດຍ ໂດຍ. ເຮັດຫຍັງ? ຊ່ວຍເຂົ້າ. ວ່າຊິມາວານນີ້ ບໍ່ໄດ້ມາ ຝົນຕົກ. ໄຂ້ເບິດຄືນ ຄືນນີ້ນອນແຕ່ຫົວແລງເມື່ອຍ. ບໍ່? ເປັນໄຂ້ ຂ້ອຍເມື່ອຍຫຼາຍ. ບໍ່ປຽກບໍ່? ປຽກເບິດຫັ້ນເດ້ ບໍ່ເວົ້າກໍໄດ້ເລີຍ. ຄັນເຮືອນຂ້ອຍຍັງປຽກເລີຍ. ປຽກເບິດ. ຂ້ອຍຫັ້ນເຈັບຫົວເລີຍ ກໍຊິເຈັບຫົວຫະ ມັນລົມແຮງ ແລ້ວກະເຮົາປູກະເບື້ອງເນາະ ນ້ຳມັນເຕັມກະເບື້ອງຫະ. ນອນຜ້າປຽກ ຂ້ອຍໄຂ້ເບິດຄືນ ຄືນນີ້ກໍໄດ້. ຂ້ອຍຫາກໍລຸກນີ້ໄດ້ ເຂົາປຸກ. ຕອນນາງເອີຍເປັນໄຂ້ ຈູນັ້ນເພິ່ນກໍມາອັນນັ້ນ. ແຕ່ພີ່ມານັ່ງພີ້ກໍໄດ້ເຈົ້າ ແມ່ຊິຜູກແຂນກ່ອນ ເພາະວ່າບໍ່ໄດ້ຢູ່ເດ້ຈ້ະ. ແມ່ນໆ. ໄປວຽກ. ແມ່ນ. ຊິໄປແລ້ວບໍ່ນີ້? ແມ່ນ. ຍາກວຽກ ບໍ່ໄດ້ຊ່ວຍຢູ່ດອກ. ໂດຍ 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 ໂດຍ. ຊິໄປດອງຫຼານຢູ່ພັງພຸ້ນ ຂ້ອຍກໍໄດ້. ພັງໄທພຸ້ນ. ແມ່ນ. ທີ 25 ໄປວັນທີ 26 ມື້ອື່ນນີ້ເຂົາຜູກແຂນຫະ. ມື້ອື່ນທີ 26. ແມ່ນ ມັນໂລດປະສົບແບບມື້ດຽວກັນເນາະ ມັນກະ ນີ້ກໍມື້ອື່ນຂຶ້ນເຮົາວ່າ. ອັນນັ້ນແຫຼະ ກໍບອກເພິ່ນວ່າແມ່ບໍ່ໄດ້ຢູ່ນຳ ຢາກຢູ່ກໍເຮັດໄດ້ ເຮົາກໍຄາເນາະ. ຄາຍາກວຽກ. ປ້າ ວ່າຈົ່ມຢູ່ ເຮົາຫຳຝົນຕົກ ອັນຍາຍເປັນໄດເດ້ວະ. ບໍ່ເປັນດອກ ແບບນີ້ແຫຼະເຮືອນຫະ. ເຮືອນຂ້ອຍ ຂ້ອຍຍັງຮູ້ສຶກຢຸດ ຢຸດ ຢຸດ. ສາວນາງມັນຄາສອງເສົານີ້ຊື່ໆ. ເຈັບຫົວນີ້ຂ້ອຍຫະ ຍັງເຈັບຕະຫຼອດເລີຍ ດຽວນີ້ແບບຫົວດິບຂຶ້ນເລີຍ. ຂ້ອຍນີ້ເດ້ ແລ້ວກະກາງເວັນມາ ມື້ເວັນວານນີ້ອີກ ສຽງແຕກ. ພິກແນ່ ເລີຍ ມັນກໍປາດ. ນີ້ຂ້ອຍຢູ່ໃນນີ້ແຫຼະ. ເຈົ້າເຫັນບໍ່? ພວກມັນແຕກຕ່ຳ ວ່າມັນລົງ. ບໍ່. ນີ້ຜູ້ນີ້ເຫັນ ລົງໄປເຊິ່ງກັນເລີຍວ່າ. ບໍ່ເຫັນແລ້ວ ຂ້ອຍນອນຢູ່ໃນນັ້ນ ຫາກເຫັນແຕ່ແສງມາບ ປັ້ງ ຂ້ອຍກໍເຫັນ ຮ້ອງ. ຂ້ອຍຢູ່ໃນນີ້ ຮ້າຍນ້ຳນີ້. ບໍ່? ຂ້ອຍຈົນສັ່ນເລີຍ. ອັນນີ້ຢູ່ເທິງ ຟ້າຜ່າ ຂ້ອຍວ່າ. ຟ້າຜ່າວານນີ້ ກັບມື້ອັນ ແຕ່ເວັນມື້ຊືນຫານະ ພວກກໍເອົາງົວມາ ປັດ ປ້າ ຫຼັບຫູຫຼັບຕາ ປຽງປັງ ປຽງປັງ ປັນງົວປະກະເທີນເລີຍເດ້ ໄດ້ເຄິ່ງທາງ ໄປທາງໃດກໍບໍ່ໄດ້ ກໍໄປນຳ ແລ່ນແຕ່ພຸ້ນຈົນຮອດເຮືອນ ເອົາງົວມາຫະ. ຂ້ອຍເຊື່ອຢູ່ ເຈົ້ານຳງົວຄູ່ມື້ນະ. ຕາຍໂລດ ວ່າເປັນອັນນີ້ ເປັນບ້າຫຼືເປັນຄົນດີ ວ່າມັນປະບໍ່ໄດ້ເດ້ຈ້ະ ມັນ ແມ່ນ ເອົາມາເຄິ່ງທາງແລ້ວເນາະ. ມັນມັກຢູ່ແຖວນັ້ນເນາະ. ໃຈຫາຍໃຈຂວ້ຳແຕ່ພຸ້ນແຫຼະຂ້ອຍ. ໃຜກໍໄດ້ ຂ້ອຍແຮງຫົວໃຈແລ້ວວ່າ ມັນຊິຕີນຫົວແລ້ວ. ໃຊ່ ຄົນ ໃຈຫາຍໃຈຂວ້ຳເລີຍ ປ້າ ບໍ່ເຄີຍຮູ້ບໍ່ເຄີຍເຫັນ ຂ້ອຍຄົນຂີ້ຢ້ານຢູ່ແລ້ວ ເຮັດໄດ້ຊະ. ສອງສາມຄັ້ງຄືນກັນ. ເຂົ້າລອບກາຍນີ້ ຈັກຊິວ່າແນວໃດເນາະແມ່ເນາະ. ເປັນໄຂ້. ໄຂ້ແທ້ ຂ້ອຍຍັງຈະວ່າເຈັບຫົວເລີຍ ຖ້າດຽວນີ້ກິນຢາຕະຫຼອດ ກິນຢາຕະຫຼອດ. ຝົນຕົກເບິດຄືນຫັ້ນເດ້. ຈັກແນວໃດເນາະ ຄົນມາຢູ່ນຳກັນນີ້ ຊະວ່າຊ້ຳກັນເນາະ ມື້ຄືນນີ້ລູກກໍປວດຂາເບິດຄືນ. ອາກາດນີ້ຫະ ຄືນນີ້ໄດ້ຍິນສຽງຂຽດກົບຮ້ອງວຶ່ນໆ ຫາບໍ່ມີໃຜໂຄມ ຢາກໄປຢູ່ ເມື່ອມາ 3 ໂມງເຊົ້າແລ້ວນອນບໍ່ຫຼັບ. ເດ ສາວນາງວ່າຊິຊວນໄປ ເພິ່ນບໍ່ໄປ ຂ້ອຍກໍຕຽມໂຄມສອງອັນ. ຂ້ອຍບໍ່ໄດ້ມີໃຜໂຄມ ຂ້ອຍເລີດຟັງຊື່ໆ ໂອ້ຍ ເສຍດາຍເດ້ວ່າ. ແມ່ຊິຊ່ອຍຜູກແຂນ 20,000 ເດີລະເດີ ເພາະວ່າບໍ່ໄດ້ຢູ່ ແມ່ກໍໄດ້ ຈັກຊິເຮັດໄດ້ເນາະ ເຮົາກໍຄາວຽກຫັ້ນນະ ຢາກຢູ່ ຄັນວ່າມັນແບບບ່ອນອື່ນ ຊະກໍຍັງໄຄ ອັນນັ້ນປັດເອື້ອຍນ້ອງເຮົາແທ້ໆ ຄືກັນ ເຮົາກໍປະບໍ່ໄດ້. ປະບໍ່ໄດ້ ເພາະວ່າເພິ່ນຮອດ. ໄປກັບໃຜເລີຍ? ໄປກັບອີ່ຫຼ້າບໍ່? ແມ່ນ ໄປກັບອີ່ຫຼ້າຫັ້ນແຫຼະ. ເຮັດບໍ່ໄດ້ອີ່ຫຼ້ານີ້ເນາະ. ເພາະວ່າມັນອັນນັ້ນເດ້ຊະ ມັນ ຍາກ ເຮົາບັດໄປນີ້ແຫຼະນີ້ ໄປສະຫວັນຄວາມອັນນັ້ນ ແຕ່ບໍ່ຮູ້ວ່າ ຄວາມດ່ານພຸ້ນລະວ່າ ແມ່ນ ບໍ່ຮູ້ວ່າອັນໃຊ້ຈ່າຍເຮົາມັນຊິເບິດເທົ່າໃດອີກ ບັດນີ້ເຮົາກໍຍັງບໍ່ຮູ້ ເພາະວ່າເຮົາບໍ່ເຄີຍໄປເດ້ ເຮົາບໍ່ເຄີຍໄປ ຄູ່ມື້ນີ້ໄປນ້ຳມັນລົດມັນລາງເນາະ ຂະໜາດໄປ ລູກຖາມມື້ວານນີ້ ໄປເຊໂນນີ້ ໄປນະ 50 ມານະ 50 ແມ່ນ ແມ່ນ ເພິ່ນຍັງຊິໄປຮອດສະຫວັນ ແລ້ວບັດນີ້ໄປຮອດສະຫວັນມັນຊິເທົ່າໃດກໍບໍ່ຮູ້ ແສນປາຍ ບັດນີ້ຄ່າບັດອີກ ຖາມຂ້ອຍນີ້ ບັດຄ່າບັດ ບັດຂາວອີກ ບັດນີ້ເຮັດບັດຂາວໄປເດ້ ບັດຂາວນັ້ນໄດ້ 3 ມື້ ແມ່ນ ກໍຟັງເບິ່ງນີ້ແຫຼະ ເຮົາບໍ່ເຄີຍໄປຈັກເທື່ອເນາະ ຫຼາຍເຕີບຫັ້ນແຫຼະ ສາວນາງ ເອົາ ຂ້ອຍໄດ້ຈົນບໍ່ໄດ້ໄປໄກ ຄ່າລົດແພງ ນ້ຳມັນລົດມັນແພງ ວ່າຊິພາກຜູ້ໃດກໍເຂົາບໍ່ໄດ້ໄປ ຢ່າ ໂດຍ ໂດຍ ຊັ້ນແມ່ໄປເລີຍເດີ ຢູ່ດີມີແຮງ ຍາຍກໍໄດ້ ໂອ້ ຢູ່ດີມີແຮງ ສາວນາງກໍຢູ່ດີມີແຮງເດີ ໂດຍ ໂດຍ ໄປຮອດໄປເຖິງເດີ ສາວນາງເອີຍ ໂດຍ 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 ໃສ່ບໍ່ໄດ້ເລີຍ ໂທລະສັບອັນນັ້ນຍັງບໍ່ໄດ້ເລີຍ ສະບາຍ ລົງດ່ານກໍໄດ້ ໂດຍ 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 ແມ່ນແຫຼະ ໂລ 3 ອັນນີ້ ໂລ 3 ຂີດກໍເອົານຳໂລໜຶ່ງ ເທົ່າໃດຊິ ແສນເທົ່າໃດ ໂລ 150,000 ເຂົາຫຼຸດໃຫ້ ຂາຍ 170,000 ຂາຍໃຫ້ເຂົາເຈົ້າຄືນ ເອົາໄປປະເທດໄທເລີຍ ປະເທດໄທເນາະ ຈັກແນວຫ້ອງແລ້ວແຫຼະ ພໍ່ແມ່ພີ່ນ້ອງ ສະບາຍດີ ໂດຍ ສະບາຍດີ ເປັນຂ່າວເນາະ ເນາະ ພໍ່ແມ່ພີ່ນ້ອງມາເຮັດວຽກຢູ່ເຮືອນນ້າສາວ ຢູ່ທາງໄທ ເດ້ ກະເຮັດກິນວຶນໆຢູ່ພີ້ແຫຼະ ເພິ່ນຈັດແບບເຕັມທີ່ ເພາະວ່າເດີ່ນເຮືອນເພິ່ນມັນຮອມເດ້ ເດີ່ນເຮືອນເພິ່ນມັນບໍ່ກວ້າງ ເພິ່ນເລີຍຈັດມາທາງເດີ່ນເຮືອນຜູ້ນີ້ ເອົາກໍໄດ້ ເມົາເອົາ ອ້າວ ອ້າວ ຄົນຫຼາຍໆ ມາເຮັດຢູ່ເຮັດກິນ ພໍ່ແມ່ພີ່ນ້ອງ ສະບາຍດີລະ ໂດຍ ໂດຍ ມາງານແຕ່ງນ້ອງພູ ພໍ່ແມ່ພີ່ນ້ອງ ແຕ່ມື້ນີ້ຜູກແຂນ ຜູກແຂນໃຫ້ນ້າສາວກ່ອນ ນາງມາ ອາລະ ຈັບ ຜູກແຂນໃຫ້ນ້າສາວກ່ອນ. ໂອ້ ມາແຕ່ ມາຄ່ຳເດ້ ມາແຕ່ເຂດນີ້ ເຈົ້າບ່າວ ເຈົ້າໄປເລ່ນ ລັກສອງຝັ່ງໂຂງເລີຍ ພາບລັກມັນມີໄດ້ບໍ່ແບນເນາະ ເລີຍນຳຂອງມັນເລີດເລີດໂລດໜ້າໜາວ ເອົາມາຂໍນຳມື້ນີ້ແຫຼະ ນຳກັນແຫຼະ ຈັບນຳກັນແຫຼະ ໃຫ້ມັນຍືນ ມັນຍືນເນາະ ສຳລານຕົວນີ້ ຈັກລ້ານບໍ່ ຈັກລ້ານ ເປັນເງິນຈັກບາດ ຈັກລ້ານ ດີໃຈໄດ້ຫຼາຍລ້ານ ໄດ້ບໍ່ ສ້າງຄອບຄົວຊັ້ນຂຶ້ນແລ້ວ ມາພໍເປັນປີແລ້ວ ຜົວເມຍດຽວແລ້ວ ອັນນີ້ເຮົາເຮັດຕາມຖືກຕ້ອງຕາມປະເພນີເນາະ ແຕ່ກ່ອນໜ້ານັ້ນມັນກໍບໍ່ໄດ້ເຮັດເຫຼືອ ນີ້ເຮັດຕາມຮີດ 12 ຂອງ 14 ຮີດນີ້ຂອງຈິງ ຄືປະເພນີຂອງເຮົາ ໂດຍ ແຕ່ຮ້ອງແລ້ວຂໍແລ້ວມາ ຈຶ່ງໄວ້ກ່ອນລະ ມີຜູ້ ມາເຮີ້ຍ ມາພີ້ ຂີ້ໂດນຫຼັງ. ມີກ້ອນໄມ້ ມີກ້ອນໄມ້ ໄມ້ກ້ອນເອົາມາເລີຍ. ຜູກແຂນມັນກໍຄົງຊິມືດແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ນາງຜູກແຂນໃຫ້ນ້າສາວ ດອງລູກເພິ່ນມື້ອື່ນ. ນີ້ລະຜູກແຂນໃຫ້ພໍ່ກັບແມ່ກ່ອນ ມື້ນີ້ຫາ. ນີ້ເນາະ ພໍ່ແມ່ພີ່ນ້ອງ ນາງກໍໄດ້ມາຮອດຢູ່ບ້ານອູເມົາ ທາດພະນົມ ພໍ່ແມ່ພີ່ນ້ອງ ມາກິນດອງຫຼານຕອນແລງ ແລ້ວກໍຜູກແຂນໃຫ້ນ້າສາວ ເພິ່ນກໍໄດ້ ເພິ່ນກໍແຕ່ງງານໃໝ່ ພໍ່ແມ່ພີ່ນ້ອງ ເພິ່ນກໍຫາກໍແຕ່ງມື້ນີ້ຄືກັນເນາະ ເພາະວ່າໄດ້ເຮັດໃດແລ້ວມັນບໍ່ມີ ພໍ່ແມ່ພີ່ນ້ອງ ມື້ນີ້ກໍໄດ້ເນາະ ມາຜູກແຂນໃຫ້ນ້າສາວກັບນ້າບ່າວ ມື້ອື່ນແຫຼະກໍຄືງານແຕ່ງໃຫ້ລູກເພິ່ນ ພໍ່ແມ່ພີ່ນ້ອງ. ນາງກໍຢາກຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າເປັນຈັ່ງໃດມາຈັ່ງໃດ. ນາງມາຢູ່ຝັ່ງໄທເດີ ພໍ່ແມ່ພີ່ນ້ອງ ອັນນີ້ຫາ ມາຊ່ອຍດອງເພິ່ນ ກໍຟັງເບິ່ງພຸ້ນແຫຼະ ສອງສາມມື້ ກໍຄລິບກໍມັນກໍລົງບໍ່ໄດ້ ເພາະວ່າມັນບໍ່ມີສັນຍານ ພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ແລະ ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ຄລິບນີ້ສາວນາງກໍຊິລາໄປແລ້ວ ກາບສະບາຍດີ.